ອັນນີ້ກໍເຮົາຕິດຕາມ ເລີ່ມອັນອິສຣາເອວຈະມີອັນສົງຄາມກັບອັນກຸ່ມຮາມາສ ແຕ່ນັ້ນແຕ່ນີ້ ມັນມີແບບວ່າທະຫານຢູ່ໄທໄປຢູ່ວ່າ ແຕ່ເຂົາບໍ່ອອກວ່າເປັນທະຫານ ກໍແບບວ່າທະຫານເປັນລັບ ມັນຮັບຈ້າງ ຫຼືວ່າເຂົາສົ່ງໄປເປັນລັບນະ ວ່າເປັນຄົນງານຈັ່ງນັ້ນຈັ່ງນີ້. ອັນນີ້ ໂອ້ ຍັງມີອັນຊົນເຜົ່າມົ້ງລາວເຮົາວ່າໄປເປັນຄົນງານມາຫຍັງ ແຕ່ຄັນວ່ານາວ່າໄປແບບວ່າຖືກເຂົາລະດົມໄປຮັບຈ້າງ ຖືກອັນເຂົາຕົວະຍົວະຫັ້ນ ບໍ່ໄດ້ກັບເດ້ ບໍ່ໄດ້ໄປອັນ ຊ່ວງເຂົາມີສົງຄາມ ອັນນັ້ນ ໄປຢູ່ອິສຣາເອວ. ອັນນັ້ນ ອີຣານນີ້ໄດ້ອັນລະວັງອັນສະຕິຕື່ນຕົວເລື່ອງໄທວ່າໄປຊ່ວຍເຫຼືອຫັ້ນນະ ກໍເຂົາອາດຈະຮູ້ຈຸດຮູ້ຈຳເລື່ອງອາວຸດຂອງອີຣານນະ. ຄັນຢູ່ອີຣານນີ້ເຮົາອ່ານວ່າຄົນໄຕ້ຫວັນ ຫຼືວ່າຄົນໄທນີ້ ອາດຈະມີຢູ່ຊັ້ນທະຫານເຂົານ້ອຍໆ ເຂົາຈະເອົາຊາຍໄດ້ ຄັນມີແຕ່ອາເມລິກາກັບອິສຣາເອວ. ຄົນໄຕ້ຫວັນນີ້ອາດຈະມີທາງອັນອິສຣາເອວນະ ກັບອັນຄົນໄທ ທະຫານໄທນະ ແຕ່ເຂົາກໍອາດຈະແຜນຊ້ອນແຜນເຂົ້າທາງອີຣານເດ້ ຄັນແມ່ນຄົນໄທນີ້ ເພື່ອຮູ້ຈຸດຮູ້ຈຳ ຄືອັນລາວເຮົາກັບໄທສູ້ສາມໝູ່ບ້ານ ສັກລຸ່ມເກົ່ານະ. ມີຄົນລາວເຮົາໄປຢູ່ພາກໄທນີ້ ເຂົາລາຍງານບໍ່ໄດ້ ເຂົາຍິງເຂົ້າໄປນີ້ ຖືກຈຸດແມ່ນປັບ ແມ່ນປັບ ກໍດຽວລະເດ້ ແບບນັ້ນເດ້. ແຕ່ກີ້ຜູ້ເຖົ້າຜູ້ແກ່ກໍວ່າຈັ່ງນັ້ນເດ້ ແຕ່ໄທຍິງເຂົ້າມາບໍ່ຖືກເປົ້າ ວ່າຄົນເຮົາຢູ່ທາງ 17 ແຂວງມັນມີເດ້ ເຂົາລາຍງານເປົ້າບ່ອນນັ້ນບ່ອນນີ້ ເຂົາເລັງເປົ້ານີ້ ຈຸດນັ້ນຈຸດນີ້ເດີ ກໍໂຍນໄປໂຍນໄປກໍຖືກປັບ. ອັນນັ້ນອີຣານຄວນລະວັງ. ດຽວນີ້ໄທກໍກຳລັງອອກຂ່າວແນະນຳເຮືອ ບາງເທື່ອເຂົາກໍ່ເອງຫັ້ນນະ ແຕ່ຈະຖິ້ມໃສ່ທາງອີຣານຈັ່ງນັ້ນຈັ່ງນີ້ ຄືແບບເຂົາເຮັດນຳກຳປູເຈຍ. ບາງເທື່ອກໍມັນ ຄັນຄົນງານທຳມະດາ ມີຫຍັງເຂົາກໍຈະລົມກັນ ມີຫຍັງເຂົາກໍຈະຂໍນຳກັນຫັ້ນນະ. ອັນນັ້ນ ຄັນມັນປະຊາຊົນໄປຫາທຳມາຫາກິນ ອັນນັ້ນ ແຕ່ເລື່ອງປະຊາຊົນກໍຕ້ອງຄົ້ນຄວ້າ ການເຮົາຈະຜິດຖຽງ ເຮົາຈະສະເໜີນຳອັນເຈົ້າໜ້າທີ່ທະຫານທີ່ເຂົາມີສົງຄາມແຖວອ້ອມຊາຍແດນຫັ້ນ ຕົວເອງກໍຈະບາດໝາງ ຈະໝຸ່ນອຸຍປຸຍ. ບາງເທື່ອຈະຖືກເຂົາຕົວະຍົວະ ຈັ່ງນັ້ນຈັ່ງນີ້ ໂອ້.